ຜູ້ທີໜຶ່ງກໍຄືໃຫ້ທາງຊ່າງໃຫຍ່ເພິ່ນເລີຍເນາະ ທາງພໍ່ພີ່ນ້ອງເອີຍ ເດີພີ່ນ້ອງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ໃຫ້ທາງພໍ່ເພິ່ນ ເພິ່ນໄດ້ 10 ລ້ານ ໂອ້ 10 ລ້ານບໍ່ໄປ ແມ່ນ ໂອ້ ດີໃຈກັບທາງພໍ່ເດີ. ເອົາ ເອົາ ມາພີ່ນ້ອງມາ ມື້ນີ້ກະບໍ່ໄດ້ໄປທາງໃດເດີພີ່ນ້ອງເອີຍເນາະ ຢູ່ທີ່ເຮືອນນີ້ແຫຼະມື້ນີ້ເນາະ ກະຫາກະມາແຕ່ຮ້ານຄ້ານ້ອງຫຼ້າເອງກໍໄດ້ພີ່ນ້ອງເອີຍ ດຽວມື້ນີ້ພີ່ນ້ອງເນາະ ມີເຊີໄພທີມງານພີ່ນ້ອງເອີຍ ເຊີໄພທີມງານມີເນາະ ນ້ອງຖ້ວຍທອງພີ່ນ້ອງຜູ້ທີໜຶ່ງເນາະ ແລ້ວກະຊ່າງແປະ ແລ້ວກະທາງພໍ່ພີ່ນ້ອງເອີຍ ແລ້ວກະບ່າວສົງ ແລ້ວກະຕາດອງນຳພີ່ນ້ອງເນາະ ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍ ເພີ່ມເຕີມກໍຄືໃນມື້ນີ້ພີ່ນ້ອງເອີຍ ເປີດຄລິບຢູ່ທີ່ເຮືອນທີ່ຊານເຈົ້າຂອງນີ້ແຫຼະພີ່ນ້ອງເນາະ ທີແລກວ່າຊິໄດ້ຂຶ້ນໄປອັນເຮືອນຕາດອງພີ່ນ້ອງ ວ່າຊິໄປສະຫຼຸບວຽກຢູ່ພຸ້ນເນາະ ສຸດທ້າຍຍັງບໍ່ໄດ້ຂຶ້ນໄປພີ່ນ້ອງເອີຍ ເພາະວ່າມື້ນີ້ມີວຽກແດ່ພີ່ນ້ອງເນາະ ທຸລະແດ່ເນາະ ທາງທີມງານກໍພາກັນເຮັດງານຢູ່ໃນບ້ານແດ່ພີ່ນ້ອງເອີຍ ເລີຍບໍ່ໄດ້ຊວນກັນຂຶ້ນໄປເນາະມື້ນີ້ເນາະ ເອົາ ມີແຕ່ວ່າພີ່ນ້ອງເອີຍ ທາງເຮືອນຕາດອງເພິ່ນກະອັນຊິໄດ້ເຮັດຕື່ມພີ່ນ້ອງເນາະ ທີ່ວ່າເພິ່ນອັນມຸງເນາະພີ່ນ້ອງເນາະ ທີ່ວ່າເພິ່ນຈົ່ງໄວ້ມຸງແລ້ວຍັງບໍ່ພໍແຜ່ນໜຶ່ງພີ່ນ້ອງ ເພິ່ນຢາກມຸງອີກແຜ່ນໜຶ່ງວ່າຊັ້ນເນາະ ນ້ອງຫຼ້າກະມີງົບເຂົ້າມາແລ້ວພີ່ນ້ອງເອີຍ ທາງແມ່ເພິ່ນເນາະພີ່ນ້ອງເນາະ ທາງເຖົ້າແມ່ພີ່ນ້ອງເອີຍ ທາງແມ່ອ້ອຍເພິ່ນນັ້ນແຫຼະ ຄືເກົ່າຄືເດີມພີ່ນ້ອງເອີຍ ເພິ່ນໄດ້ຝາກເງິນເຂົ້າມາອີກຕື່ມພີ່ນ້ອງເນາະ ແລ້ວກໍເອົາເງິນຈຳນວນນີ້ໄປປັນທີມງານນຳພີ່ນ້ອງເອີຍເນາະ ໄປ ຈັ່ງໃດກໍໃຫ້ FC ໄປລຸ້ນໄປເບິ່ງນຳກັນພີ່ນ້ອງ ວ່າຊິທີມງານເພິ່ນເນາະ ຊິໄດ້ຜູ້ເທົ່າໃດ ຫຼັງຈາກເຮັດວຽກເຮັດງານຈົບພີ່ນ້ອງເອີຍເນາະ ໄປ ຈັ່ງໃດກໍໄດ້ ດຽວໄປເບິ່ງບັນຍາກາດນຳກັນເດີພີ່ນ້ອງເດີເນາະ ຕອນນີ້ກໍນັດຈຸເພິ່ນມາປະຊຸມພີ່ນ້ອງເອີຍ ປະຊຸມພຸ້ນແຫຼະ ຢູ່ທີ່ເຮືອນນ້ອງຖ້ວຍທອງເພິ່ນເນາະ ນີ້ກໍເປັນບັນຍາກາດພີ່ນ້ອງເອີຍ ເຮືອນຊານນ້ອງແປ້ນນ້ອງຫຼ້າເອງເນາະ ພີ່ນ້ອງເອີຍ ເອົາ ເອົາເນາະ ມີແຕ່ວ່າດຽວມານັດປະຊຸມຢູ່ນີ້ແຫຼະມື້ນີ້ ມາເຮືອນນ້ອງຖ້ວຍທອງເອົາ ເພາະວ່າເຮືອນນ້ອງຊາຍຫຼ້ານະ ທາງນ້ອງ ນ້ອງວີເພິ່ນກັບນ້ອງກັນເພິ່ນເຮັດຢູ່ເຮັດກິນພີ່ນ້ອງ ທາງພຸ້ນເນາະ ກຳລັງປອກໜໍ່ໄມ້ຢູ່ ແກະໜໍ່ໄມ້ພີ່ນ້ອງເອີຍເນາະ ນີ້ກໍເປັນພາຍເຮືອນຊານນ້ອງຖ້ວຍທອງເພິ່ນພີ່ນ້ອງເອີຍ ຍັງບໍ່ແລ້ວເນາະ ເຮືອນນ້ອງເພິ່ນກໍໄດ້ພີ່ນ້ອງເອີຍ ທາສີທາຫຍັງກໍຍັງບໍ່ພໍຫຼາຍຢ່າງເລີຍເນາະ ໂອ້ ມາຄົບທີມງານແລ້ວບໍ່ນີ້ເນາະ ມານັດປະຊຸມໄດ້ມື້ນີ້ ແລ້ວ ແລ້ວບໍ່ວຽກ ເຫັນນັດປະຊຸມ ຮະ ແລ້ວລະວຽກ ຍັງຢູ່ ນີ້ ແນ່ ຍັງອີກ ຍັງອີກ ຮະ ມຸງເຈົ້າມຸງ ເຈົ້າມຸງບໍ່ແລ້ວເນາະ ໃຜບອກເຈົ້າມຸງບໍ່ແລ້ວ ປາສາດເຈົ້າກໍ ປາສາດກໍຍັງບໍ່ແລ້ວຫວານນີ້ ເອົາແລ້ວ ມັນບໍ່ມີເດ້ຊະ ໄປໃສ່ເດີເຈົ້າ ຮະ ໄປໃສ່ເດີມຸງ ຈະໄປໃສ່ ເອົາເນາະ ແຕ່ວ່າຫວັງວ່າຈະໄປເອົາຫຼາຍກວ່າໝູ່ເນາະ ເອົາ ຫັນໜ້າມາທາງພີ້ເນາະ ສະບາຍດີ FC ເບິດທຸກຄົນ ສະບາຍດີ ພີ່ນ້ອງເອີຍເນາະ ເອົາ ນ້ອງຫຼ້າຊິຂໍອະນຸຍາດວາງກ້ອງກ່ອນພີ່ນ້ອງເອີຍ ຫວັງວ່າກ້ອງຊິບໍ່ລົ້ມເນາະ ລົມພັດມັນງ່າຍຕຶ້ມ ນີ້ນະ ເຊືອກມັດໄວ້ ຫາແນວເຕັງຕີນມາເດ້ ໄປຫາເຕັງຢູ່ກ່ອນແປັບໜຶ່ງ ບລັອກເລີຍ ບໍ່ໃຫ້ປຶ້ມໄປແງ່ງໄດ້ ບໍ່ໄດ້ແທ້ໄດ້ເນາະ ກ້ອງມັນນີ້ນະ ລົ້ມໄດ້ຂາກ້ອງຕົວນີ້ນະ ເຄີຍລົ້ມໄດ້ ດຽວດາ ມັນນ້ອຍເດ້ ມັນຕີງລົງເລງລົງເລງຢູ່ ໄດ້ພີ່ນ້ອງເອີຍ ວ່າແຕ່ແນວເຕັງ ໂອ້ ໝັ້ນໃຈແລ້ວບາດນີ້ ຢູ່ແລ້ວ ໝັ້ນໃຈເດ້ ເປັນແນວຂາກ້ອງເນາະ ລົມພັດມາແບບບໍ່ຕີງອີກ ໝັ້ນໃຈແລ້ວ ເຊັກກ້ອງຂ້າງໃນກ່ອນ ພີ່ນ້ອງເອີຍເນາະ ມານັດປະຊຸມໄດ້ບັດນີ້ມາ ຜູ້ໃດຜິດເຮັດຖືກກະ ຮະ ເວົ້າມາ ວ່າ ຜູ້ໃດມາຊ່ວຍມານັ້ນກໍໄດ້ ມາຊ່ວຍມາເຊົ່າຢູ່ບໍ່ ແນວໃດຈັ່ງມາຊ່ວຍຄືຜູ້ນີ້ໂລດ ເພາະວ່າມັນໄກເຮົາ ມານັດປະຊຸມກໍຄືມື້ນີ້ມີຄົນຜິດມື້ນີ້ ຜິດໜັກບໍ່? ເອົາໄປຈັງ ແປະບໍ່? ເອີ ສ້າງແປະອັນນີ້ ວ່າແລ້ວ ເຮັດບໍ່ແລ້ວບາດ ເຮັດບໍ່ແລ້ວ ໂອ້ ບໍ່ແລ້ວ ວຽກບໍ່ແລ້ວເນາະ ວຽກກໍບໍ່ແລ້ວ ມື້ອື່ນບໍ່ແລ້ວ ຮະ ຕໍ່ອີກ ຄັນມັນມີນັ້ນກໍໄດ້ ມີ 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 ມີບໍ່? ເພາະວ່າເນາະ ອັນທາງນ້ອງຫຼ້າຄຸຍກັບທາງເຖົ້າແມ່ເພິ່ນແລ້ວເນາະ ນ້ອງຫຼ້າໂທໄປແຈ້ງບອກແມ່ເພິ່ນອີກເທື່ອຫັ້ນນະ ໂອ້ຍ ແມ່ເອີຍ ວ່າທາງຕາຫຼອງເພິ່ນຢາກມຸງອີກແຜ່ນໜຶ່ງຫັ້ນນະ ພີ່ນ້ອງເອີຍ ທາງເຖົ້າແມ່ວ່າ ໂອເຄ ບໍ່ມີບັນຫາ ເພິ່ນວ່າ ນີ້ແມ່ຊິຈັດໃຫ້ ໃຫ້ມັນແລ້ວ ໃຫ້ມັນຄັກມັນແນ່ ໃຫ້ມັນຖືກໃຈເພິ່ນຫັ້ນນະ ພີ່ນ້ອງ ໃຫ້ມັນຖືກໃຈຜູ້ຢູ່ ແລ້ວກໍໃຫ້ມັນແໜ້ນໜາ ໃຫ້ມັນງາມ ວ່າຊັ້ນຊະເນາະ ແລ້ວກໍກັນສາດ ນ້ອງຫຼ້າກໍບອກຢູ່ ກັນສາດກໍຍັງບໍ່ມີ ກັນສາດນີ້ເປັນກໍ່ເທົ່າໃດພໍ່? ແຕ່ເກົ່າກໍ 60 ສາມກໍ່ແສນແສນ ເອົາຈັກກໍ່? ສາມ ສອງກໍ່ຈະບໍ່ພໍ ສາມກໍ່ບໍ່? ສາມກໍ່ ນີ້ແຫຼະ ກໍ່ໜຶ່ງມີຈັກແຜ່ນ? ແຜ່ນດຽວ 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 2 ແມັດ 40 2 ແມັດ 40 ມີຈັກແມັດ? ສາມແຜ່ນເບິ່ງ ໄລ່ເບິ່ງ ໄລ່ເບິ່ງ ຈັກແມັດ? 2 ແມັດ 40 ບໍ່ແຜ່ນໜຶ່ງ? 2 ແມັດ 2 ແມັດ ປະມານ 2 ແມັດນີ້ແຫຼະ 2 ແມັດ ໄລ່ແຜ່ນລະ ອັນກໍ່ລະ 2 ແມັດເນາະ ແມ່ນ ມັນມີຈັກກໍ່? ສັງກະສີເຮົາແຜ່ນໜຶ່ງວ່ານີ້ ເກົ້າ ເກົ້າ ເກົ້າແມັດ 10 ແມັດ ເຮົາຊື້ຕື່ມ ແລ້ວເຮົາໃສ່ແຕ່ຕົວເຮືອນຊື່ ເຮົາໃສ່ແຕ່ຕົວເຮືອນຊື່ເດ້ ເຮືອນຕາຫຼອງຈັກແມັດ? 7 ແມັດ 50 7 ແມັດ ແລ້ວ 7 ແມັດ 50 ສາມກໍ່ ສາມ ສາມເນາະ ສາມ ສາມ ຖ້າມັນເຫຼືອກະພໍດີພັບເທົ່ານັ້ນເນາະ ຕັດອອກ ສາມກໍ່ພີ່ນ້ອງ ສາມກໍ່ກໍເປັນເງິນປະມານ 180,000 ແລ້ວກໍສັງກະສີເຮົາ ຊິງເຮົາ ແຜ່ນ 120 ແມັດລະ 100 ເນາະ ແມັດ 100 130 ພຸ້ນແຫຼະ 130 ເອີ ພີ່ນ້ອງເອີຍເນາະ ນ້ອງຫຼ້າ ເອົາມາແຜ່ນລະ 100 ຢູ່ ແຈ້ງບອກທາງແມ່ວ່າຜິດແລ້ວຊະເນາະ ແຕ່ເທົ່າໃດ ນ້ອງຫຼ້າລືມນະພີ່ນ້ອງເອີຍ ນ້ອງຫຼ້າຄິດວ່າຍັງວ່າໄລ່ເປັນແມັດດຽວນະ ແຜ່ນດຽວຫັ້ນ ແຜ່ນໜຶ່ງແມັດໜຶ່ງ ຮ້ອຍໜຶ່ງ ແຜ່ນໜຶ່ງແມັດໜຶ່ງ ອ້າວ ເພິ່ນຖາມແຜ່ນເທົ່າໃດ ຍັງທຳໄມເພິ່ນວ່າ ນ້ອງຫຼ້າວ່າແຜ່ນລະ 120 ນ້ອງຫຼ້າວ່າ ບໍ່ແມ່ນເນາະ ບໍ່ແມ່ນ ເອີ ພີ່ນ້ອງເອີຍ ຂໍໂທດຫຼາຍໆ ພີ່ນ້ອງເອີຍ ແຈ້ງຜິດຊັ້ນນະ ໄດ້ແຕ່ສັງກະສີ 12 ຟຸດນີ້ແຫຼະ ຮະ ແຕ່ສີຂາວໄດ້ຢູ່ດອກ ເອີ ມາແລ້ວລົດນ້ອງຫຼ້າເພິ່ນ ເອົ້າ ທຳໄມມັນຄືຖືກແທ້ລະວະ ວ່າຊິວ່າຖືກແລ້ວເນາະ ແຜ່ນໜຶ່ງລະ 120 ນ້ອງຫຼ້າວ່າ ຮ້ອຍໜຶ່ງລະ 20 ບາດ ນ້ອງຫຼ້າວ່າ ປະມານນີ້ນະ ແມັດ 120 ແມັດ 120 ແມັດໜຶ່ງເນາະ 130 ເຮົາເອົາແຜ່ນດຽວມາ ເອີ ຈັກແມັດມັນ 3 ເນາະ 3 ແມັດ 50 3 ແມັດ 50 ຕົກເປັນເງິນ ເງິນເຮົາເທົ່າໃດບັດ ລືມແລ້ວ ນ້ຳທຽນ ໂອ້ 350 ແມັດໜຶ່ງ ກະ 2 ແມັດກະ 600 600 700 700 ເນາະ 2 ແມັດ ແມັດໜຶ່ງ 120 ຮະ ເປັນ 130 3 ແມັດກະ 360 360 390 ເກືອບ 400 ໄລ່ 400 ໄລ່ 400 ເນາະ ໄລ່ 400 ເອີ ຕົກເປັນເງິນກະປະມານ 200,000 ປາຍເນາະ ແມ່ນບໍ່ 200,000 ຫຼື 300,000 200,000 ບໍ່ ໄລ່ເງິນກີບ ໄລ່ເປັນເງິນກີບຫັ້ນນະ 280,000 ຄັບແລ້ວເພິ່ນ ລອງໄລ່ໂລດ ໄລ່ເພື່ອກໍໄດ້ 300,000 ກໍໄດ້ ບໍ່ຕ້ອງກົດໂທລະສັບກໍໄດ້ ໄລ່ 500 ໂລດນະ 500 ໂລດເນາະ 500 ຈົບ 400 ໄລ່ 400 400 ຈົບ 400 ອັນນີ້ກໍໃຜຢືມແດ່ ໂອ້ຍ ຕ້ອງໃຫ້ຂີ່ຫົວແຊງ ວ້າວ ປາດໂທ້ ເຮີ້ຍ ມີພິລຸດນະເຈົ້າ ກໍໃຜຂີ່ຫົວແຊງນີ້ ມັນເບິດນ້ຳມັນເທົ່ານັ້ນ ເດ້ ກໍໃຜເຮົາເດ້ ນີ້ ຄິດໂຊນະ ນີ້ ແຊງ ໂອ້ ຫາກໍຊື້ອອກແຊງຢູ່ເນາະ ເພິ່ນໝັ້ນໃຈເນາະ ເພິ່ນໝັ້ນໃຈ ໂອ້ ເພິ່ນຫາກໍຊື້ ຄິດວ່າກະໄຟຕາຍ ບໍ່ແລ້ວ ໄຟຕາຍເນາະ ແຕ່ເກົ່າກໍມີແຕ່ກະໄຟຕາຍເພິ່ນ ເອີ ຄິດວ່າກະໄຟລອຍເນາະ ໜັກ ເຫັນວ່າ ເຫັນວ່າເຮົານອນໜາວ ມີແຕ່ວ່າກະໄຟລອຍ ມີແຕ່ຄົນເດ້ ລອຍເນາະ ກິນເຫຼົ້າຫຼາຍ ສະໄລເຮົາ ເອີ 100 ລະໜຶ່ງຕົວ 65 ເນາະ 65 70 ເອີ 65 ແລ້ວເຕັມທີ່ ດຽວຊິວ່າ FC ຊິວ່າລີລາພຸ້ນແລ້ວພີ່ນ້ອງ ເນາະ ເພາະວ່າຄຸຍວຽກກັນກ່ອນພີ່ນ້ອງ ຍັງເຂົ້າໄປວຽກຕົວນັ້ນເນາະ ຄຸຍວຽກກັນກ່ອນພີ່ນ້ອງ ທາງນີ້ກໍໄລ່ຄັກແທ້ເນາະ ນ້ອງຫຼ້າບໍ່ໄດ້ຕີເລີຍ ຮະ 300,000 ນີ້ ໂອ້ຍ 500 ເນາະແປະ ໂອ້ຍ ໂອ້ຍ ຊື່ຊ່າງແປະ ຊ່າງແປະບອກມາເນາະ 300,000 300,000 300,000 ແລ້ວຕົວນັ້ນເປັນ 400,000 ເນາະ 480,000 ເນາະ ແມ່ນ 400,000 ໄລ່ປະມານ 500,000 ຈ້າພີ່ນ້ອງເອີຍເນາະ 500,000 ເພື່ອເຄື່ອງຂອງຂະຫຍັບເລັກໜ້ອຍເນາະ ນັອດອີກເດ້ ເອີ ນັອດເດ້ ນັອດເດ້ ເຫັນບໍ່ ຮະ ຫາເກັບເອົາ ບໍ່ ເອົາຊື້ແລ້ວກໍໄດ້ຖົງໜຶ່ງເນາະ ອັນນີ້ກໍໃນເທິງກໍຍັງບໍ່ໄດ້ພໍ ເລີຍ ຖົງເທົ່າໃດ ຖົງ 60,000 60,000 ເນາະ ເອົາຖົງໜຶ່ງ ພໍດີແລ້ວ ໂອເຄບໍ່ ພໍດີແລ້ວ ພໍດີໄລ່ຖືກແລ້ວ ນັອດກຽວໄດ້ຍັງຢູ່ບໍ່ ນັອດກຽວ ຮັດແຕ່ກຽວເນາະ. ແມ່ນ. ມີຢູ່. ຍັງ. ເອົານັອດກຽວ ຍິງເອົາອັນແຜ່ນນັ້ນນະ ແຜ່ນກັນສາດນະ. ແມ່ນ. ໃສ່ນັອດກຽວ ເພາະວ່ານັອດກຽວມີກໍເອົາ. ມີແຕ່ວ່າມື້ອື່ນເນາະ ຂຶ້ນໄປເຮັດບໍ່ພໍ່? ມື້ນີ້ວ່າງບໍ່? ວ່າງ. ວ່າງ ສອງຄົນນີ້ແຫຼະຊິຂຶ້ນ. ມື້ນີ້ວັນຫຍັງນະ? ເພິ່ນໃຫ້ຂຶ້ນສອງຄົນ. ວັນຄານ ວັນພຸດ. ວັນພຸດ. ມີແຕ່ວ່າໃຫ້ແມ່ທັນວາ ຄືວ່າວັນພຸດເຂົາເຈົ້າເຮັດຄົວຊີ້ນເນາະ ຊີ້ນສົດໃນບ້ານເດືອນ ມັນຂາຍແມ່ນບໍ່? 10 ໂມງ 10 ໂມງເພິ່ນຂາຍ 10 ໂມງກາງເວັນ. ແຊດຈອງໂລດເດີ. ແຊດແຕ່ຊອຍຈຸອີກແລ້ວ. ໂອ້ ຈັ່ງວ່າດຽວເຮົາເບິ່ງເງິນກ່ອນ. ໂລໜຶ່ງ 300,000. ໂລໜຶ່ງ 150,000. ຮະ? ໂລໜຶ່ງ 150,000. 150,000. ວ່າໂລໜຶ່ງ 300,000 ຂ້ອຍກໍບໍ່ກິນ. 2 ໂລ 300,000 ເນາະ. 2 ໂລ 300,000 3 ໂລ 450,000 ພໍດີ 500,000 ພໍດີເລີຍທັງພໍ່. ເບິ່ງກ່ອນ ເບິ່ງກ່ອນພີ່ນ້ອງ ເບິ່ງງົບກ່ອນ ງົບປະມານກ່ອນ. ເຮົາກໍວ່າງົບນີ້ຢ້ານໄດ້ຊື້ເຄື່ອງຂອງໂຕນີ້ນະ ຫຼັງຄາເຮືອນນີ້ ຢາກໃຫ້ມັນແລ້ວນະ. ເບິ່ງເງິນ ຖ້າວ່າເງິນມັນເຫຼືອຊື້ອັນແຜ່ນ ເອົາຊອກເອົາຊິງຕື່ມກໍເຫຼືອສ່ຳໃດກໍຊື້ສ່ຳນັ້ນຫັ້ນນະ. ເບິ່ງກ່ອນເນາະ. ເອົາ ມີແຕ່ວ່າພີ່ນ້ອງເອີຍເນາະ ປະມານລາວໆແລ້ວປະມານ 500,000 ຫຼື 600,000 ເນາະ. 600,000 ພີ່ນ້ອງເອີຍ ເພື່ອນັອດເພື່ອຫຍັງເນາະ. 600,000 ພີ່ນ້ອງເນາະ ສຳລັບໄດ້ຕື່ມອີກພີ່ນ້ອງເອີຍ ເປັນຫຼັກຂອງຫຼັງຄາເຮືອນຕາດອງເນາະພີ່ນ້ອງເນາະ. ຢາກໃຫ້ມັນແລ້ວມັນທົ່ວ ແລ້ວກໍໃຫ້ມັນແໜ້ນມັນໜາອັນນັ້ນແຫຼະເນາະ. ນ້ອງຫຼ້າເລີຍໂອ້ລົມກັບທາງແມ່ເພິ່ນອີກເທື່ອນະ. ຈົກແຂ່ງກັນໄດ້ບໍ່? ໄມ້ບໍ່? ປ່ຽນກັນວະ ໃສ່ຫ້ອງໄປ. ໂອ້ຍ ເກົ່າດຳຂຶ້ນອີກ ລົງໄປໜ່ວຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ ພີ່ ກໍເບິ່ງກ້ອງມັນພີ່. ເອົາ ຟັງນະແປະ ຟັງ. ຟັງ. ໂອ້ຍ ຊິແຈ້ງຂ່າວດີເດ້ບັດນີ້ຫະ. ໂອ້ຍ ດຽວຂ່າວຮ້າຍໃຫ້ຂ້ອຍ ມີຂ່າວດີສູ່ຟັງພີ່ນ້ອງເອີຍ ບັດນີ້ຫະ. ໂອ້ຍ ອາແປະ ອາແປະ ເຈົ້າເຮັດຫຍັງອາແປະເມື່ອວານນີ້? ດີໃຈ. ຮະ? ເຮັດຫຍັງ? ຮະ? ເຮັດຫຍັງ? ເຮັດວຽກ ດີໃຈ ດີໃຈ ເຮັດວຽກ. ຮະ? ກໍເຮັດວຽກ. ເຈົ້າເຮັດວຽກເປັນແບບໃດ? ເຮັດວຽກອະ? ຮະ? ເຮັດວຽກແບບໃດ? ອ້າວ ດີໃຈ ດີໃຈຄືວ່າ ຂ້ອຍເວົ້າຢູ່ເດ້ວ່າເຈົ້າເຮັດວຽກໂບນັດແຕກ ຄືວ່າໂບນັດແຕກ. ແມ່ນ ລືມ ລືມ ລືມ. ໃຊ້ຫຼັກແບ້ຢູ່. ໂອ້ ເອົາແລ້ວ ແລ້ວແບ້ກໍເຫັນໂຕພໍດີສອງໂຕ. ເຫັນວ່າແປ້ຢູ່ໃນໃສ່ລາຍແປ້ເນາະ ກໍແຮງອີກພີ່ນ້ອງ. ແບ້ບໍ່ສົ່ງເສຍບໍ່? ຍັງບໍ່ທັນວ່າເສຍດອກ ອອກໄປຫາເບິ່ງກ່ອນ. ໄປຫາແບ້ໄດ້ ເພິ່ນແລ່ນລອຍໄປຫາແບ້. ແລ້ວເວໂຕນີ້ຊິອອກໄປຫາແບ້. ຫາເຫັນແລ້ວມາປະຢູ່ບ້ານນີ້. ເອົາເມືອມາ ເດີເນາະ ເຮົາກໍ ພີ່ນ້ອງເອີຍ ເທື່ອເຮົາກໍ ທາງນ້ອງຫຼ້າກໍຊິມາເວົ້າສູ່ກັນຟັງພີ່ນ້ອງເອີຍເນາະ. ທາງແມ່ເພິ່ນພີ່ນ້ອງເອີຍ ເພິ່ນຝາກເງິນມາຈຳນວນໜຶ່ງເນາະພີ່ນ້ອງເນາະ. ເອົາມາໃຫ້ທາງທີມງານນີ້ແຫຼະ ຫຼັງຈາກປິດຈົບງານພີ່ນ້ອງເອີຍເນາະ. ແລ້ວກໍເພິ່ນເອົາໃຫ້ທາງທີມງານເບິດທຸກຄົນ. ມີແຕ່ວ່າຜູ້ໄດ້ໜ້ອຍໄດ້ຫຼາຍກໍບໍ່ເປັນຫຍັງເດີ ໄປເດີ. ໂດຍ ບໍ່ເສຍໃຈ. ອັນນີ້ ນ້ຳຈິດນ້ຳໃຈເພິ່ນ. ແມ່ນ. ເພິ່ນໃຫ້ສ່ຳນີ້ເຮົາ ໄດ້ເຕີມນ້ຳມັນກໍດີ. ໂດຍ ເພິ່ນຂຶ້ນມາຈົ່ມແຕ່ນ້ຳມັນ ເຕີມນ້ຳມັນນະເພິ່ນເນາະ. ເອົາແລ້ວໄປເຮັດວຽກເດ້. ເຕີມນ້ຳມັນເລີຍ ບໍ່ມີນ້ຳມັນເນາະ. ໂອ້ ພີ່ນ້ອງເອີຍເນາະ. ແຕ່ກີ້ຈົ່ມຢູ່ໃນລົດ ບັດນີ້ຢູ່ໃນເທິງນ້ຳມັນບັດນີ້. ຍັງຂາດແຕ່ປະຕູເນາະ ປະຕູຢູ່ບ້ານ. ແມ່ນ. ມີແຕ່ວ່າບໍ່ແລະ ເຮົາຂຶ້ນໄປມຸງບໍ່ແລະ ຍັງຄ່ອຍວ່າກັນ. ທາງປະຕູເພິ່ນກໍມີໄດ໋ເນາະ ຈັກຊິໄດ້ເທົ່າໃດກໍຖ້າເບິ່ງນຳກັນພີ່ນ້ອງເອີຍ. ພຸ້ນແຫຼະ ນ້ອງຫຼ້າກໍຂຶ້ນໄປພຸ້ນແຫຼະເນາະ. ເອົາ ມີແຕ່ວ່ານ້ອງຫຼ້າກໍຊິເບິ່ງ ເອົາເງິນເອົາມາໃຫ້ຊ່າງແປະກ່ອນພີ່ນ້ອງເອີຍ ໃຫ້ກັບທີມງານກ່ອນເນາະ. ນັບຢາຍໂລດໄດ໋ເນາະ. ພີ່ນ້ອງເອີຍ ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍເນາະ. ນັບຢາຍຖ້າມັນເຫຼືອແລ້ວກໍເອົາໄວ້ຊື້ແນວຢູ່ແນວກິນ ແລ້ວກໍອັນເຄື່ອງຂອງທີ່ມັນຍັງບໍ່ພໍຫັ້ນນະ ເພາະວ່າທາງແມ່ເພິ່ນກໍຝາກມາເຜື່ອຢູ່ແລ້ວນະເນາະ. ເອົາເດີ ນີ້ ໂຕນີ້ເກັບໄວ້ກ່ອນ ໂຕນີ້. ຜູ້ທີໜຶ່ງກໍຄືໃຫ້ທາງຊ່າງໃຫຍ່ເພິ່ນເລີຍເນາະ ທາງພໍ່ພີ່ນ້ອງເອີຍ. ເດີພີ່ນ້ອງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ໃຫ້ທາງພໍ່ເພິ່ນ 10 ເພິ່ນໄດ້ 10 ລ້ານ. ໂອ້ 10 ລ້ານບໍ່ແປະ? ແມ່ນ. ໂອ້ ດີໃຈກັບທາງພໍ່ເດີ. ເອົາ ຫຍອກໆ ໄດ້ ແມ່ນບໍ່? 10 ລ້ານບໍ່? ແມ່ນບໍ່? 10 ລ້ານໄປ. ຮະ? 10 ພັນ. 10 ຮະ? ລ້ານໜຶ່ງ. 1 ລ້ານເນາະ. 1 ລ້ານ. ໂອ້ 1 ລ້ານ. 10 ລ້ານ. ບໍ່ແມ່ນ 10 ລ້ານ ເຮງໆ ໄປມື້ນີ້ກໍໄປເລື່ອງໜຶ່ງ ເພິ່ນກໍໃຫ້ໄປບໍລິຈາກນຳຢູ່. ໂອ້ ເຮັດສ້າງນັ້ນສ້າງນີ້. ໂອ້ຍເນາະ ມັນມີເງິນດອກ ເງິນເຂົາວ່າຈະເນາະ. ຜູ້ທີສອງບາດນີ້ພີ່ນ້ອງເນາະ. ແປະບາດ ໂອ້ຍ ຖ້າແປະ 10 ລ້ານ ສັ່ນກ່ອນ 10 ລ້ານອີກແລ້ວ ສາມ ສີ່ ມາຕະຫຼົກອີກແລ້ວ ເອົາໄປຊິບໍ່ໄດ້ຮອດ 10 ລ້ານໄດ້ເນາະ ໄດ້ 50 ລ້ານ ຮະ 50 ເນາະ ໜຶ່ງ ສອງ ສາມ ສີ່ ຫ້າ 50 ລ້ານເດີ 5 ລ້ານ ພີ່ນ້ອງເອີຍເນາະ ໃຫ້ເອົາໄປ ເອົາໄປຄ່າລ້ຽງຄວາຍນຳນີ້ ລ້ຽງຄວາຍ ໜຶ່ງ 5 ລ້ານ ສອງ ສາມ ສີ່ ຫ້າ ເນາະ ບ່າວສົງກະ 5 ລ້ານເດີພີ່ນ້ອງເດີ ຫຍອກໆ ໄດ້ພີ່ນ້ອງເອີຍເນາະ ຜູ້ລະ 500,000 ເນາະ ທາງພໍ່ນີ້ ລ້ານໜຶ່ງ ອາແປະ 500,000 ບ່າວສົງ 500,000 ເນາະພີ່ນ້ອງເນາະ ເອົາ ມີແຕ່ວ່າເບິ່ງທາງນີ້ກ່ອນ ບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ເນາະ ເອົາ ນ້ອງເຂີຍທອງ 500 ລ້ານ ໂອ້ ເຕັມໆ ເລີຍ ໄດ້ຫຼາຍເນາະ ຫຼາຍກວ່າໝູ່ ໄດ້ຫຼາຍກວ່າໝູ່ພີ່ນ້ອງເອີຍ ເອົາ ຈະລົດໃຫຍ່ເດ້ ເນາະ ລົດໃຫຍ່ ສອງ ສາມ ເຂົານີ້ຫັ້ນ ຫ້າ ເນາະ ໄດ້ນ້ອຍ ເຂົານີ້ 10 ລ້ານ ທາງເຈົ້າຂອງເຮືອນເພິ່ນກໍໄດ້ຄືກັນໄດ໋ເນາະ ແມ່ນ ລາວໄດ້ຮັບໂຊກໃຫຍ່ ພີ່ນ້ອງເອີຍ ທັງເຮືອນທັງຊານກັນແລ້ວຮຽບຮ້ອຍເນາະ ເອົາ ອັນນີ້ກໍເປັນເງິນຄ່ານ້ຳຈິດນ້ຳໃຈທາງແມ່ອ້ອຍເພິ່ນຫັ້ນນະ ທີ່ເຮັດຊ່ອຍກັບທີມງານ ພີ່ນ້ອງເອີຍເນາະ ເອົາ ໃຫ້ທາງຕະຫຼອງກະ 50 ລ້ານຄືກັນເນາະ ໂອ້ 500,000 ກີບ ພີ່ນ້ອງເອີຍ ຢ່າໄປເອົາ ໃຫ້ບ່າວທັນວາ ຮະ ໃຫ້ບ່າວທັນວາ ໃຫ້ທັນວາ ໃຫ້ທັນວາບໍ່ໄດ້ ບໍ່ໃຫ້ເຮົາ ໃຫ້ທັນວາ ບໍ່ໃຫ້ທັນວາ ໃຫ້ທັນວາເນາະ ໃຫ້ປະສົມເບິດເລີຍເນາະ ຊື້ເຄື່ອງເຂົ້າໂຮງຮຽນຕົວນີ້ນະ ໃຫ້ນ້ອງສິນບໍ່ ໃຫ້ຫຼານກໍໃຫ້ຫຼານເອງເນາະ ສິນຊື້ນະ ເຮົາຮັບສົ່ງເຮົາແລ້ວມັນອອກຍາກ ອັນນີ້ໃຫ້ຫຼານຊາຍ ຕົວນີ້ກະເນາະ ເປັນເອົາໄວ້ຊື້ ພີ່ນ້ອງເອີຍ ຄວາມຢູ່ຄວາມກິນນຳ ແລ້ວກະ ອັນ ຊື້ແຜ່ນອາໂຊອາໂຊຊິງຕື່ມເນາະ ສັງກະສີ ພີ່ນ້ອງເອີຍ ແຜ່ນໂຊລາເຮົາມີຢູ່ ແຕ່ວ່າເນາະ ຍັງໃຊ້ໄດ້ ໄດ້ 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 ໄດ້ເນາະ ໂອເຄ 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 ພີ່ນ້ອງເອີຍເນາະ ເອົາ ມີແຕ່ວ່າພີ່ນ້ອງເອີຍເນາະ ບາດນີ້ກໍໄດ້ເບິດທຸກຄົນແລ້ວ ທີມງານເຮົາກໍໄດ້ເນາະ ຍັງຂາດແຕ່ພໍ່ຕູ້ ດຽວຖ້າລຸ້ນກ່ອນພໍ່ຕູ້ກໍໄດ້ ພີ່ນ້ອງເອີຍເນາະ ນ້ອງຫຼ້າຊິເກັບແບ່ງໄວ້ຕ່າງຫາກເດ້ເນາະ ດຽວຊື້ເຄື່ອງຊື້ໄປຊື້ມາເບິດບໍ່ແຮງເດ້ ພໍ່ຕູ້ຊິບໍ່ໄດ້ໝູ່ເດ້ ນ້ອຍໃຈເນາະ ເຖົ້າເນາະ ວ່າແຈ້ງບອກໃນຄລິບວ່າພໍ່ຕູ້ຊິໄດ້ ບໍ່ເຫັນໄດ້ໃຫ້ລາວ ພີ່ນ້ອງ ເອົາອີກແລ້ວເນາະ ເອົາ ມີແຕ່ວ່າພີ່ນ້ອງເນາະ ບາດນີ້ພາກັນມາປະຊຸມຢູ່ນີ້ ພີ່ນ້ອງ ຢູ່ເຮືອນນ້ອງຕຸຍທອງເພິ່ນ ໄປແຍກທາງກັນ ໄປນາ ທາງອາແປະຈະໄປທາງໃດບາດ ລ້ຽງຄວາຍ ລ້ຽງຄວາຍ ອີ່ມໄດ້ຫຍັງຄວາຍ ຍັງບໍ່ອີ່ມ ໂອ້ ກະອີ່ມກະຍັງຕອນແລງເດ້ເນາະ ຫາກະຜູກກິນນີ້ ເຈົ້າຄືບໍ່ບອກໄປອີ່ມຈັ່ງໃດ ຂ້ອຍຕອກຫຼັກໃສ່ໄຮ່ນາຢູ່ຊີ້ ໂອ້ຍ ກິນເຂົ້າເບິດສາມ ກິນນີ້ແລ້ວ ຮະ ກິນເຂົ້າຢູ່ໃນຊິມໜ້ອຍໜຶ່ງ ແນ່ ແນ່ ເອງເມົາແຕ່ຫັກໜໍ່ໄມ້ມັນລອຍ ຕາຍວ່າ ເອົາ ພີ່ນ້ອງເອີຍ ທາງບ່າວສົງເພິ່ນກະໄດ້ເງິນແລ້ວກະ ພໍດີແຫຼະເນາະ ໜຸ່ມທັນວາກະໃກ້ເບິດແລ້ວ ພີ່ນ້ອງເອີຍ ແນ່ ນ້ອງທັນວາເພິ່ນກະ ດີເໝາະເລີຍ ແລ້ວນະ ພໍດີເບິດ ບາດທາງບ່າວສົງກະຊື້ນົມຊື້ຫຍັງໃຫ້ລູກລາວແຫຼະ ພີ່ນ້ອງເອີຍ ໄປຈ່າຍຄ່າໜີ້ຫວຽດ ຮັບເອົານົມຫວຽດ ຍັງເງິນບໍ່ທັນເດ້ ໄປເອົາກ່ອນ ໝູນບໍ່ທັນເນາະ ຊື້ເຂົ້າສານກັນ ຮະ ເຂົ້າສານມັນກໍໝົດ ຊື້ເຂົ້າສານເນາະ ນີ້ ອ້າວ ຂ້ອຍເອົາເຂົ້າໃຫ້ ຕື່ມເຂົ້າສານບໍ່ໄດ້ ຕື່ມເທົ່າໃດບໍ່ຫະ ຕື່ມເຂົ້າສານເດ້ ແສນໜຶ່ງ ຍັງ 40 ລ້ານ ຍັງ 40 ລ້ານ ເອົາໄວ້ໃຫ້ເຈົ້າຂອງ ເອີ ເຈົ້າລັດບໍ່ ອັນນີ້ກະ ກິນນ້ຳທ່ຽງດຸຊ້ຳເນາະ ປະສົງ ນ້ຳທ່ຽງກະເຕີມດຸຊ້ຳ ພີ່ນ້ອງເອີຍ ສອງໜຶ່ງ 700,000 ເກັບໄວ້ປະຢັດເອົາໄປໃຫ້ເຈົ້າກໍໄດ້ ວ່າແລ້ວບໍ່ຖາມໃຫ້ມື້ນີ້ ຖາມມື້ອື່ນເບິດບໍ່ ຈັ່ງໄປເບິດແນວໃດວ່າ ພໍແຮງແລ້ວ ພີ່ນ້ອງ ຍັງຢູ່ເສດມັນກໍ ໃຊ້ຊີວິດເປັນໂສດສະບາຍຢູ່ດອກເນາະ ຊິຊື້ຫຍັງກໍຊື້ແລ້ວແຕ່ ເສດມັນນີ້ ບໍ່ມີເສດອີກເນາະ ບໍ່ປັນແລ້ວເສດ ຂ້ອຍກໍໄດ້ 4,000 ກີບ 4,000 ກີບ ແມ່ນຊິ ຂ້ອຍເຫັນໃບໜ້າຢູ່ ຢາສູບ ຮະ ຢາສູບເອີຍ ຢາສູບກໍນີ້ ນີ້ ໃຫ້ກະດອງເດີ ໄດ້ນະ ກະດອງກໍມີ ດອງຖ້ວຍຊື້ໃຫ້ນະ ແມ່ນ ແມ່ບໍ່ມີຢາສູບ ຊິຂໍນຳກະດອງເລີຍ ເດ້ເວີຍ ໂອ້ຍ ສອງກ່ອງເລີຍ ກະດອງກໍຊື້ ເປັນຈັ່ງໃດທາງຕາດອງ ນາຍດອງເພິ່ນເຫັນເຮືອນງາມເພິ່ນ ໂອ້ ດີໃຈເນາະ ຈັ່ງໃດ ໄດ້ນອນຄືນຢູ່ ນອນຫຼັບຢູ່ບໍ່ແຕ່ລະຄືນ ຄືນນີ້ ຮະ ພາກັນລົງຮຸບລົງນອນລ່າງ ແມ່ນ ນອນລ່າງ ເພິ່ນຢາກລົງນອນລ່າງ ເພິ່ນ ລົງນອນຢູ່ລຸ່ມເນາະ ແມ່ນ ເປັນໄດນອນຢູ່ລຸ່ມ ບໍ່ໄດ້ຝັນດີບໍ່? ເມື່ອຄືນຝັນຕາດອງເອົາປາຂາວໃຫ້ສອງໂຕ ເຊັບ ເຊັບ ໄປນຳກັນມານີ້ ເບິ່ງ ເບິ່ງ ຊິໂທນີ້ໃຫ້ເຂົາເຈົ້າ ຮະ ມາຂາຍໃຫ້ນີ້ ໃຫ້ແມ່ນິດມາຂາຍ ສອງມື້ໄດ້ພັນປານີ້ເຮົາກໍສອງມື້ລຽນຕິດເດ້ ຈັບໄດ້ເດ້. ເລກຫຍັງເກາະ? ປາຂາວບໍ່? ແມ່ນ ປາຂາວເດີ FC ເດີ. ເປັນປາສູດ ບໍ່ແມ່ນປາຂາວນະ ເປັນປາສູດ. ປາໃຫຍ່. ແມ່ນ ປາສູດ. ບໍ່ ປາໃຫຍ່ກໍເປັນປາຄໍ່. ເປັນປາສູດອັນນີ້. ຮະ? ເປັນປາສູດ. ປາຂາວ. ໂອ້ ພີ່ນ້ອງເນາະ ເອົາ ມີແຕ່ວ່າໃຫ້ FC ພີ່ນ້ອງເອີຍ ໃຜຖືກກໍຢ່າລືມທາງນີ້ນຳເດີເນາະ. ພໍຫຍອກໄດ້ເນາະ ພໍຫຍອກໄດ້ພີ່ນ້ອງເອີຍເນາະ. ລອງເບິ່ງເນາະ ຈັກ 20 ບາດ 30 ບາດ. ລອງເບິ່ງ ລອງເບິ່ງກໍໄດ້ເນາະ. ເຫັນບໍ່ຖືກກໍມາເອົານ້ອງແປະເດີ ເງິນຄ່າຊື້. ຄັນວ່າໄດ້ບໍ່ຖືກ ບໍ່ຖືກກະ ແມ່ນ ອາແປະບໍ່ທັນໄດ້ເວົ້າເລື່ອງເລກເລື່ອງເບີ. ແຕ່ວ່າມັນອອກ ມັນມາຕອນໂລດ ອາແປະ ຕອນອາແປະເອົາ. ແມ່ນວ່າໃຫ້ຊື້ຫຼາຍ ຊື້ລອງເບິ່ງ. ລອງເບິ່ງ ລອງເບິ່ງ FC. ລອງເບິ່ງ 10 ບາດກໍ ໃຜມັກມັນຊື້ຫຼາຍເທົ່ານັ້ນນະ ໃຜບໍ່ມັກກໍບໍ່ຕ້ອງຊື້ພີ່ນ້ອງເອີຍເນາະ ຊິເບິດເງິນວ່າຊັ້ນຊະເນາະ. ເບິດເລີຍເຈົ້າຫັ້ນ ນັບ ອັນນີ້ລ້ານຍັງບໍ່ພໍອີກ ເງິນນີ້ເບິດປະໂຕ ບໍ່ແພງເນາະ. ກວ່າຍັງພໍຊິທົນຫັ້ນ. ເພາະວ່າເປັນຂອງແບບແປກ ຍາມມື້ເພິ່ນຖືກັນເນາະ ຍາມມື້ເພິ່ນບໍ່ຖືກັນກໍບໍ່ແຮງ. ເວລາເຮົາບໍ່ຢູ່ເພິ່ນໂທນະ. ວ່າຍາມມື້ບໍ່ຖືກັນເນາະ ຍາມມື້ບໍ່ຖືກັນ. ເອີ ລະບາດຊິທຸ່ມໝົດລ້ານໜຶ່ງ ຂະໜາດຊ່ຳນີ້ຍັງລ້ານບໍ່ແຮງເລີຍ ທຸ່ມມານີ້. ເອົາ ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປ. ຂອບໃຈຫຼາຍໆ ບາດນີ້. ຈັ່ງໃດກໍຂອບໃຈ ໄປລ້ຽງຄວາຍກ່ອນ ຄວາຍ ຍັງບໍ່ທັນໄດ້ໄປ. ຂອບໃຈຫຼາຍໆເດີແມ່ເດີ ຈັ່ງໃດກໍຂໍໃຫ້ທາງແມ່ເນາະ ຢູ່ດີມີແຮງ ສຸກກາຍສຸກໃຈແມ່ເອີຍ ຂໍໃຫ້ແມ່ຈະເລີນໃນໜ້າທີ່ການງານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມພອນປາດຖະໜາເດີແມ່ເດີ ສາທຸ ພີ່ນ້ອງເອີຍເນາະ. ເອົາ ມາແມ່ 10 ລ້ານ ຂ້ອຍຊິຊື້ເລກ. ຍັງຊິຊື້ເລກຢູ່ບໍ່ເຈົ້າ? ໂອ້ຍ ພີ່ນ້ອງເອີຍເນາະ. ບໍ່ແມ່ນ ຂ້ອຍຈະເອົາໂຕບໍ່ໄດ້ ເນາະ. ຍັງອີກບໍ່? ເອົາ ແລ້ວລະໄດເນາະ. ໂອ້ ເລີກກັນ ເລີກກັນບັດນີ້. ເອີ ໄປປັ້ນນ້ອງທັນວາກ່ອນບາດນີ້. ປະຊຸມແລ້ວລະເດ້. ສົ່ງໃຜນີ້ ສົ່ງເຮົາບໍ່ນີ້? ເອີ ເນາະ. ໂອ້ຍ ເອົາຮູບກ່ອນຊະບາດໜຶ່ງ. ໂອ້ຍ ມາກະໄປ ມາ ມາ ລືມແລ້ວ ລືມແລ້ວ ໄປພີ່ນ້ອງໄປ. ເອົາ ບາຍບາຍ ບາຍບາຍ ພີ່ນ້ອງເອີຍ.